ຄັນຊັ້ນເຈົ້າບໍ່ມີເງິນໃຫ້ຈ້າງເຂົາມາເຮັດວຽກນັ້ນແຫຼະ ເຈົ້າຢູ່ນີ້ຖ້າ ແລ້ວຈະມີຄົນມາຫາ ແລ້ວເອົາ QR code ນີ້ໃຫ້ຜູ້ນີ້ເດີ ໃຫ້ຄົນທີ່ມາຫາຫັ້ນນະ ເອົາ QR code ແລ້ວເຂົາຊິໂອນເງິນ ເຂົາຢາກໄດ້ເງິນບາດຫັ້ນນະ ເຂົາຢາກໄດ້ເງິນບາດ. ຖາມແມ່ ແມ່ບໍ່ຮູ້. ແລ້ວມື້ນີ້ແຫຼະ ຫຼັງຈາກ ເຈົ້າຈະໂທມາ ເຂົາຖາມວ່າເຈົ້າເປັນຫຍັງ ເປັນກັບນ້ອງຊາຍ ເປັນນ້ອງຊາຍແລ້ວ ແລ້ວຜູ້ນັ້ນກໍເລີຍວ່າ ຢູ່ໃສ QR code ຫັ້ນນະ ຜູ້ທີ່ມີເງິນ 32 ລ້ານຫັ້ນແຫຼະ ຖາມວ່າຢູ່ໃສ QR code ແລ້ວກະນ້ອງຊາຍຫັ້ນແຫຼະເອົາ QR code ແຕ່ວ່າບໍ່ແມ່ນຂອງນ້ອງຊາຍດອກ ຂອງຜູ້ນັ້ນສົ່ງມາ. ຂອງຄົນທີ່ວ່າຊິຮັບອັນ ແມ່ນ ເພິ່ນເຂົ້າເຮັດວຽກຫັ້ນ. ໂດຍ ຫຼັງຈາກນັ້ນແລ້ວກະ ມາທັກທາຍກັນອີກຄັ້ງໜຶ່ງພີ່ນ້ອງເອີຍ ກັບບັນຍາກາດຢູ່ທີ່ບ້ານນາດີ. ດຽວມື້ນີ້ກະຊິ ນີ້ລະ ເອົາເປີດກ້ອງຕົວນີ້ນະ ສີຊົມພູເນາະ ເອົາສີຊົມພູເນາະ ໃຫ້ ໂດຍ ໃຫ້ນ້ອງຈອຍເນາະ. ດຽວເປີດກ້ອງແນວໃດ ມັນເປັນອັນນີ້ ມັນເປັນກ້ອງໜ້າເດ້. ໂອເຄ ມາ ດຽວຄືນຄວາມອົບອຸ່ນໃຫ້ກັບສັງຄົມ. ອັນນີ້ກໍຂອບໃຈທາງບັນດາພໍ່ແມ່ທາງເມືອງປາກງື່ມເນາະ ທີ່ເພິ່ນສະໜັບສະໜູນຜ້າຫົ່ມມາເກືອບ 50 ຜືນ ເຊິ່ງກະດີໃຈແຫຼະທີ່ໄດ້ເປັນຕົວແທນຂອງເພິ່ນໃນການເອົາຜ້າຫົ່ມໄປໃຫ້ຊາວບ້ານເນາະ. ດຽວເຮົາມາໃຫ້ແມ່ນ້ອງຈ້ອຍຜືນໜຶ່ງ ປັນກັນຄົນລະຜືນ. ໂອ້ຍ ລີລາບໍ່ຄືເລີຍ. ສະບາຍດີອີກຄັ້ງໜຶ່ງ. ສະບາຍດີລະແມ່. ສະບາຍດີ. ຂອບມົກຂອບໃຈ ຂອບຜ້າຫົ່ມ. ບໍ່ທັນໄດ້ເວົ້າໃຫ້ຊ້ຳ ບໍ່ຂອບໃຈກ່ອນເລີຍ. ເອົາມາ ສະແດງວ່າຕ້ອງເຮັດ ເຮັດນຳມາພີ້ກໍໃຫ້ ອຸ່ນເລີຍ ມັກຈະອຸ່ນຫັ້ນ. ຢືນຂຶ້ນໜ້ອຍໜຶ່ງນະ. ແມ່ໜາວ. ໂອ້ ແມ່ມັກໜາວ. ເອົາ ນີ້ ເຫັນບໍ່ ນີ້ ສີຊົມພູອີກນີ້ ອຸ່ນເນາະ. ອຸ່ນເດ້ ຄັກ ຄັກ ຄັກກວ່າອີກ ອັນຜົວກອດນະ. ຜົວກໍຄັກແນວໜຶ່ງ ຜົວກໍອຸ່ນແນວໜຶ່ງ ຜົວກໍອຸ່ນແນວໜຶ່ງເນາະ. ອຸ່ນແນວໜຶ່ງ ມັນອຸ່ນ ມັນໜາວຄັກເລີຍນະ ອຸ່ນຄັກເລີຍນະ ອີ່ຫຼີເດ້ພີ່ນ້ອງເອີຍ. ສີຊົມພູອີກ ໂອ້ຍ ງາມຫຼາຍ. ຄືຄວາມອົບອຸ່ນລະດູໜາວພີ່ນ້ອງກະ ລຳບາກ ລຳບາກຍາກເຂັນ ເຊົ້າເຢັນຂໍໃຫ້ເຫັນໜ້າ ເພິ່ນວ່າ ເມື່ອເຈີບັນຫາ ນ້ອງຢ່າຕັດສາຍສຳພັນ. ເຮີ້ຍ ຈູມຫຼານນີ້ ນອນນຳຫຼານ ກິນເຂົ້າ ກິນເຂົ້າ ກິນໝີ່ໄດ້ບໍ່? ນັ້ນເດ້. ໂອ້ ສົມຜັກຄັກຫຼາຍ. ມາ ພີ່ນ້ອງມາເບິ່ງດູນີ້ ອາຫານແຊບເດ້. ຈັບເລີຍໄດ້ບໍ່? ໄດ້ ໄດ້ໝົດນະ. ປາດ ຕຸຈັບ ແຊບແຕ່ດົນແລ້ວ ບໍ່ໄດ້ມາກິນເຂົ້າບ້ານນີ້ເດ້. ເຫິງແລ້ວ ບັກຊຸກນີ້ບໍ່ໄດ້ມາເຫິງແລ້ວ. ໂດຍ ແມ່ນ. ແມ່ສາວພອຍຟັງເພງວ່າຄິດຮອດບ່າວສຸກ ຕອນມື້ນັ້ນ ບໍ່ ບ່າວສຸກບໍ່ມາເນາະ. ວ່າຊິມາຂໍລູກສາວເພິ່ນ ເພິ່ນແຮ່ງເຕັກແລ້ວ ເພິ່ນແຮ່ງດີໃຈ ມາທາບທາມຂະດອກ. ໂອເຄ ບໍ່ໄດ້ນາງພອຍໄປເຮັດເອື້ອຍນ້ອງຄືດຽວນີ້. ເປັນເອື້ອຍເປັນນ້ອງ ເປັນ ຊ່ວຍມາແລ້ວເນາະ. ມາບ້ານນາດີແລ້ວບັດນີ້. ສະບາຍດີ. ດົນແລ້ວບໍ່ເຫັນເຈົ້າ. ນັ້ນ ໄມ່ມາເລີຍ. ມາແຕ່ຄອງທ່າ ຄິດຮອດ. ປ້ອ ອ້າວ ບໍ່ເຫັນໄດ້ຕິ ບໍ່ຈາກໃຈບໍ່ນີ້ ແທ້ ຫຼືວ່າເສແສ້ງເວົ້າໃຫ້ອ້າຍ? ກຳປັ້ນໄດ້ນີ້ ກຳປັ້ນຖືໄດ້ນີ້. ເພາະວ່າກໍເຫັນຢູ່ ອ້າຍໄປທ່ຽວຕະຫຼອດ ໄປອອກງານຕະຫຼອດຊ່ວງນີ້. ໄປທາງໃດມາ? ເອົາ ແຕ່ເຮັດວຽກ. ເອົາໄປຖ່າຍຄອນເທັນ. ເຮັດ ຖ່າຍຕົວເອງນີ້ແຫຼະ ເຮັດວຽກ. ໂອ້ ຫຼໍ່ ຫຼໍ່ ຫຼໍ່ຂຶ້ນໄດ້ວັດທະນາ. ເອົາ ໝຸນ ໝຸນ ເບິ່ງຖົງພີ້ ພິກັດຖົງພີ້ ພິກັດຖົງປາ. ໂອ້ ເຮັດໃຫ້ອ້າຍໄດ້ໄໝຈັກຖົງໜຶ່ງ? ໄດ້ນະ. ແລ້ວແຕ້ມວ່າຕຽງຄ້ຳໜ້າກາຍແດ່ເດີ. ໂອ້ ບໍ່ເປັນຄຽດອັນນີ້ ຕ້ອງຫຍິບເອົາ. ຕ້ອງພິມໃສ່ເອົາ ມັນຈັ່ງຄື. ເອົາໝາກໄມ້ມາໃຫ້ຫຼານ ແວະເອົາໝາກໄມ້ມາໃຫ້ຫຼານໜ້ອຍໜຶ່ງ. ເອົາ ໂອເຄ ອັນ ຈັ່ງໃດ ກິນເຂົ້າຢູ່ພີ້ຕິ? ບໍ່ ບໍ່ກິນ. ຈໍແທ້ໜ້າ. ມາແຕ່ໃສແທ້ນີ້? ມາແຕ່ວຽກ. ມາແຕ່ວຽກເນາະ. ເຂົາເຮັດວຽກຢູ່ຟາມນີ້ແລ້ວ. ເຂົາເຮັດວຽກບ່ອນເກົ່າ. ແມ່ນແຫຼະ. ເພາະວ່າທາງຫົວໜ້າ ຫຼືວ່າແບບອັນນັ້ນແຫຼະ ຜູ້ແບບເຈົ້ານາຍນະ ເພິ່ນກໍຍັງແບບຍັງເສຍດາຍ ຍັງເສຍດາຍຄວາມຮູ້ເຈົ້າ ວ່າຄວາມຈິງແລ້ວຄົນຢູ່ນີ້ເນາະ ແລ້ວກໍວຽກມັນກໍໃກ້ໆ ເພິ່ນຢາກໃຫ້ເຂົ້າໄປຊ່ວຍວຽກເພິ່ນ. ແມ່ນໆໆ ກໍເຫັນດີລະ ກໍຊ່ອຍກັນ. ຄອນເທັນເຮົາກໍເຮັດໄດ້ຢູ່ ໃນຊ່ວງຍາມເຮົາວ່າງ ເຮົາຫຍັງ ຍາມພັກ ກໍບໍ່ແມ່ນວ່າເບິດມື້ເດ້. ມາພັດທະນາບ້ານຢູ່ບ້ານວຽງລະ. ເຫັນນະມື້ນັ້ນ ລົດເຈົ້າກາຍໄປວ່າຈະເອີ້ນກິນເຂົ້າກໍໄວແທ້. ຢູ່ໃສ? ຕອນມື້ເຈົ້າກິນຂ່າວວ່າ ນັ້ນນຶກວ່າລູກເຈົ້າລົດລົ້ມຫັ້ນນະ. ເອົາ ເຈົ້າຢູ່ພຸ້ນຫວາ? ໂດຍ ເຈົ້າພໍ່ເຈົ້າພາເມືອຫວາ? ຂີ່ລົດຈັກຫັ້ນໃດ. ແມ່ນ. ແມ່ນບ່ອນເພິ່ນບີບແກໃສ່ຫຍັງຫັ້ນນະ. ຕອນອອກມາ ບ່ອນແມ່ນເຮືອນອັນເຮົາໄປແວ່ທຳອິດຫັ້ນເດ້ ຄົນຫຼາຍໆ ເນາະ. ຄົນລະບ້ານເຮືອນຂ້ອຍ. ເຮືອນຕອນໄປແວ່ທຳອິດ. ໂອ້ຍ ຕອນນັ້ນມັນບໍ່ມີກະຈິດກະໃຈຊິ ອັນນັ້ນນະ. ນ້ອງກໍບໍ່ຮູ້ ອັນນັ້ນ ນຶກໄປເຫັນວ່າ ໂພສລົງເຟສ ຈະພໍແລ້ວ ຈະຟ້າວເມືອ. ບ້ານຢູ່ພຸ້ນເນາະ. ແຜນອ້າຍຊິຢູ່ 3-4 ມື້ພຸ້ນ ມື້ນັ້ນນະ ແຕ່ໄດ້ນອນຄືນດຽວເນາະ ນອນຄືນດຽວ. ຊິພໍດີເຮັດກິນແລ້ວ ເອີ້ນກິນເຂົ້ານຳພັດ. ຄັກເນາະ. ເຫັນຢູ່ເຈົ້າແວະຂຶ້ນເຮືອນເຂົາເຈົ້າອັນນັ້ນ ດຽວໃຫ້ລາວມາກໍຈະເອີ້ນລາວ. ເອ້ ໄປຖາມຂະດອງແລ້ວເຂົາເອົາຜົວປະຈ້ອຍ ຢູ່ວຽງຫຼວງ. ຫາກະອົກຫັກ. ເຫັນຄລິບໄປກິນປາຫ້ວຍປ້າງນຳຜູ້ສາວຈຳນ້ອຍ. ແມ່ນ. ໂອ້ ອັນນີ້ຫ້ວຍບ້ານຂ້ອຍນີ້ຈື່ຢູ່ນີ້. ຢາກໄປຢູ່ ນ້ຳເຢັນຄັກແທ້ຫວາ. ແມ່ນໆ ໂອ້ຍ ເຢັນຈົນໜາວພຸ້ນແຫຼະ ຈົນແຂງ. ເຢັນຄັກແທ້ດອກນ້ຳຢູ່ຫັ້ນ. ໂອເຄ ໂອເຄ ເອົານັ້ນແຫຼະເດີນ້ອງເດີ. ໂດຍ ຂອບໃຈ. ດຽວກິນເຂົ້າກ່ອນ. ໄປ ນີ້ ໂອ້ຍ ບັນຍາກາດອັນນີ້ຄັກໃດ໋ ມາປຸກຕູບແບບຊີ້ຂາຍເຄື່ອງກະສຸດຍອດ ສຸດຍອດແລ້ວ. ຄືຊິເຜັດແຮງລະ. ໝາກເຜັດນີ້ແຮງ ແຮງອີ່ຫຼີ. ໂອ້ໂຫ ເບິ່ງ ໂອ້ໂຫ ກະເປົາເງິນ. ໄປ ໄປເດີເຮົາບັດນີ້ ຢ່າບອກເພິ່ນເດີ ຢ່າບອກເພິ່ນເດີ. ໂອ້ຍ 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 ນ້ອຍຕົກຊະແຫຼະ. ນີ້ຮ້ານນ້ອງສາວຂ້ອຍ ຮ້ານນ້ອງສາວຂ້ອຍ ພີ່ນ້ອງ ເພິ່ນກະຂາຍເຄື່ອງ ເຈັງໄປສາຂາໜຶ່ງແລ້ວ ມາເປີດສາຂາໃໝ່. ມາເປີດສາຂາທີສອງ. ຊື່ຮ້ານວ່າລໍວັນເຈັງ ຊື່ຮ້ານວ່າລໍວັນເຈັງ ຈັ່ງໃດ ເວົ້າຫຍອກໆ ກໍລໍວັນລວຍຫັ້ນແຫຼະເນາະ. ຈະເອົາໝົກໄດ້ນະ. ໄດ້ຢູ່ ໄດ້ຢູ່. ຖືກເທົ່າໃດ ຖືກເທົ່າໃດ ອັນຂະໜົມ ຂະໜົມ ຂະໜົມ ໄດ້ເລີຍ. ອັນນັ້ນ 40 ກໍໄດ້. 40 ເນາະ. ໂດຍ. ກະຮອກມັນຫຍັງຄືເປັນສີອັນນີ້? ກະຮອກຜາ. ກະຮອກຜາຕິ? ມັນຄືເປັນໄປຊັ້ນກະຮອກຜາ? ວຽດນະ ວຽດຈະໃຫ້ເຂົາພາ. ເຮີ້ຍ ກິນແລ້ວບໍ່? ກິນແລ້ວບໍ່? ກິນແລ້ວບໍ່ຂະໜົມຫະ? ກິນແລ້ວນົມຫະ? ຕັບຖົງຢາງ ບໍ່? ກິນແລ້ວນົມຫະ? ແມ່ນວ່ານະ ກິນແລ້ວລຸງເອີຍວ່ານະ. ໂອ້ຍ ໜ້າສົງສານ. ບໍ່ມີກຳໄລເລີຍແມ່ປ້າ. ຄືວ່າໄດ້ຂ່າວວ່າ ອັນ ລູກຊາຍຜູ້ຫຼ້າບໍ່ ຜູ້ໃດ ອັນ ວ່າຕິດຄຸກ? ບໍ່ແມ່ນຜູ້ຫຼ້າ ຜູ້ທີສີ່. ຜູ້ທີສີ່ບໍ່? ຕິດອີ່ຫຼີນີ້? ເອີ. ມັນເປັນແນວໃດ? ວ່າຢ່າໄປເຮັດການວ່າ ໄປເຮັດການລົງເຮືອນມື້ນັ້ນ ເຂົາເຈົ້າວ່າ ໄປເຮັດການ ຢາກໄປບໍ່ການວ່າ ເອີ ຢາກໄປວ່າ ໄປສົ່ງເຄື່ອງ ຖ້ຽວໜຶ່ງ 1.5 ລ້ານວ່າ ໄປສົ່ງເຄື່ອງຫັ້ນນະ ມັນບໍ່ຄືປາກເວົ້າຫັ້ນ ສົ່ງເຄື່ອງແຫຼະ ໃຫ້ເຈົ້າຢູ່ບ່ອນນັ້ນບ່ອນນີ້ນະອ້າຍເດີວ່າ ມີນະຄົນມາຫາເຈົ້າວ່າ. ປະມານຈັກໂມງ 3 ໂມງບໍ່ຈອຍ? 3 ຫຼື 2 ແລ້ວມັນອອກ 3 2 ໂມງນີ້ແລ້ວ. 2 ໂມງ ມັນໄປລະ 2 ໂມງ ລົງເຮືອນໄປ ຮອດນັ້ນລະ 3 ໂມງນາງຫາ. 3 ໂມງ ມີຄົນມາຫາ ແລ້ວເຮັດແນວໃດວະ ຊິເກນເງິນບໍ ເຮົາກໍບໍ່ຮູ້ສະໝູນລູກ. ແລ້ວມັນເປັນແນວໃດເຫດການມັນ? ເຫດການມັນວ່າ ເອົາໜ້າມັນຫັ້ນນະ ສະແກນ ສະແກນ ສະແກນເງິນນະ. ເອົາໂຄດ QR code ຫັ້ນແຫຼະ. ເຮົາກໍບໍ່ຮູ້ເນາະ ນີ້ເຮົາບໍ່ເຄີຍຈວບ ບໍ່ເຄີຍຮູ້ ອັນນະ 2-7000 ຕົວແບກເກີຍງວດ. ສົ່ງ QR code ໄປຫາອັນ ໄປ ຫາອັນລູກຊາຍເຈົ້ານີ້. ເອີ ແລ້ວແຫຼະເຮັດແນວໃດ? ວ່າຢືມເງິນນະ ເຮົາກໍບໍ່ຮູ້. ເອົາໜ້າມັນຫັ້ນສະແກນໃສ່ ເຮົາກໍບໍ່ຮູ້ແນວໃດເລື່ອງລາວມັນບໍ. ເລົ່າດູນ້ອງຈ້ອຍ ວ່ານະ. ຈັ່ງຊີ້ເນາະ ເລື່ອງລາວນະ. ເວົ້າວ່າໃຫ້ເຈົ້ານັ່ງຖ້າຢູ່ນີ້ເດີ ແລ້ວຊິມີຄົນມາຫາ. ຫຼັງຈາກທີ່ມີຄົນມາຫາແລ້ວ ຜູ້ທີ່ມາຫາຫັ້ນຢາກໂອນເງິນ ຄວາມໝາຍວ່າເງິນອັດຕາແລກປ່ຽນ. ຜູ້ທີ່ມາຫາແລ້ວຖາມ ນ້ອງຊາຍໄດ້ຖາມວ່າ ເຈົ້າເປັນຫຍັງກັບຜູ້ນັ້ນ? ແລະນ້ອງຊາຍນັ້ນວ່າເປັນນ້ອງ ເພາະວ່າຜູ້ນັ້ນຫັ້ນແຫຼະ ຢາກຮັບນ້ອງຊາຍຫັ້ນໄປເຮັດວຽກ ແລະ ຄັນວ່ານ້ອງຊາຍນີ້ບໍ່ເອົາແນວສະແກນ ເອົາ QR code ຫັ້ນນະ ໃຫ້ຜູ້ນັ້ນແຫຼະ ບໍ່ຮັບໄປເຮັດວຽກ ບໍ່ຮັບນ້ອງຊາຍໄປເຮັດວຽກ ແລະຢາກໃຫ້ນ້ອງຊາຍນີ້ ຄັນຊິເຮັດວຽກແລ້ວເອົາເງິນ 500,000 ໃຫ້ເພິ່ນ ແລະນ້ອງຊາຍຫັ້ນແຫຼະບໍ່ມີເງິນໃຫ້. ຄັນຊັ້ນເຈົ້າບໍ່ມີເງິນໃຫ້ ຈ້າງເຂົາມາເຮັດວຽກນັ້ນແຫຼະ ເຈົ້າຢູ່ນີ້ຖ້າ ແລ້ວຈະມີຄົນມາຫາ ແລ້ວເອົາ QR code ນີ້ໃຫ້ຜູ້ນີ້ເດີ ໃຫ້ຄົນທີ່ມາຫາຫັ້ນນະ ເອົາ QR code ແລ້ວເຂົາຊິໂອນເງິນ ເຂົາຢາກໄດ້ເງິນບາດຫັ້ນນະ ເຂົາຢາກໄດ້ເງິນບາດ. ຖາມແມ່ ແມ່ບໍ່ຮູ້. ແລ້ວມື້ນີ້ແຫຼະ ຫຼັງຈາກ ເຈົ້າຈະໂທມາ ເຂົາຖາມວ່າເຈົ້າເປັນຫຍັງ ເປັນກັບນ້ອງຊາຍ ເປັນນ້ອງຊາຍແລ້ວ ແລ້ວຜູ້ນັ້ນກໍເລີຍວ່າ ຢູ່ໃສ QR code ຫັ້ນນະ ຜູ້ທີ່ມີເງິນ 32 ລ້ານຫັ້ນແຫຼະ ຖາມວ່າຢູ່ໃສ QR code ແລ້ວກະນ້ອງຊາຍຫັ້ນແຫຼະເອົາ QR code ແຕ່ວ່າບໍ່ແມ່ນຂອງນ້ອງຊາຍດອກ ຂອງຜູ້ນັ້ນສົ່ງມາ ຂອງຄົນທີ່ວ່າຊິຮັບອັນ ແມ່ນ ເພິ່ນເຂົ້າເຮັດວຽກຫັ້ນ. ໂດຍ ຫຼັງຈາກນັ້ນແລ້ວກະເອົາ QR code ໃຫ້ຜູ້ທີ່ມາຫາຫັ້ນ ແລະຜູ້ນັ້ນກະສະແກນເງິນເຂົ້າໄປ 32 ລ້ານ. ວ່າປ່ຽນເງິນບາດ ແລກເງິນບາດ ຢາກໄດ້ເງິນບາດຫັ້ນນະ ຜູ້ທີ່ມີເງິນກີບຫັ້ນຢາກໄດ້ເງິນບາດ ກັບຜູ້ທີ່ມີແນວ ມີ QR ຫັ້ນ ແມ່ນ QR ຫັ້ນ ເລື່ອງລາວ ຫັ້ນນະ ສົ່ງເງິນບາດມາເລີຍວ່າ. ແລ້ວມາເອົາ ຄັນຊິເວົ້າແລ້ວມາເອົາອັນນ້ອງຂອງເຈົ້ານີ້ ເປັນນົກຕໍ່. ເປັນຄົນອັນ ເປັນຂົວຕໍ່ໃຫ້ວ່າຊັ້ນຊະ. ໄອ້ນີ້ລະຢາກເຮັດວຽກລະ ບໍ່ຮູ້ໜ້າຮູ້ຫຼັງຫຍັງ ຫັ້ນແຫຼະລູກເອີຍ ບໍ່ຮູ້ໜ້າຮູ້ຫຼັງຫຍັງລະ ໝູ່ໃຊ້ໃຫ້ເອົາ QR ໄປກໍເອົາໄປ. ແມ່ນ ສ່ຳຫັ້ນຊື່ໆ. ວ່າງວຽກຫັ້ນແຫຼະປະມານ 3 ເດືອນນັ້ນລະ ບໍ່ໄດ້ເຮັດວຽກຫັ້ນ ຢູ່ແຕ່ເຮືອນ ເອົາລູກໃຫ້ເມຍໄປເຮັດວຽກ. ກໍຍ້ອນບໍ່ມີຫັ້ນແຫຼະ ຕອນໃດກໍດີ ວ່າຢາກໄດ້ດີຫັ້ນແຫຼະ ກໍບໍ່ໄດ້ ກໍເລີຍເຫັນນັ້ນແຫຼະວ່າ ວັນທ່ຽວ 1 ລ້ານ 5 ກໍເລີຍວ່າສົນໃຈຫັ້ນນະ ໄປຂົນສົ່ງສິນຄ້າວ່າ. ໂດຍ ໄປສົ່ງໝີ່ແຕ່ລະຮ້ານ ເພິ່ນເວົ້າຫັ້ນນະ ເລື່ອງລາວກໍເປັນແບບນີ້ ແລະຫຼັງຈາກນັ້ນໂອນໄປແລ້ວ ມື້ນີ້ໂອນໄປແລ້ວ ເງິນຫັ້ນຈັກໂອນເຂົ້າບໍ່ໂອນເຂົ້າ ເງິນຫັ້ນນະ ແລະເຂົາເວົ້າວ່າໂອນເຂົ້າແລ້ວ ແລະອ້າຍນ້ອງຫັ້ນລະມີແຕ່ເຊັນ ມີແຕ່ຢ້ານ ແລ້ວນີ້ລະຜູ້ທີ່ເສຍຫາຍລະກັກນ້ອງຊາຍຫັ້ນໄວ້ ເພາະວ່າຜູ້ນັ້ນຫັ້ນບໍ່ໄດ້ໂອນກັບໄປຫາຜູ້ທີ່ 32 ລ້ານນີ້ເດ້ ບໍ່ໄດ້ເງິນບາດຫັ້ນ. ຖືວ່າໝໍນັ້ນໄດ້ເງິນລະປິດໄປເລີຍ. ແມ່ນ ຫຼັງຈາກນັ້ນແລ້ວກໍຖ້າປະມານຊົ່ວໂມງໜຶ່ງແຫຼະ ຍັງບໍ່ໂອນ ຍັງບໍ່ທັນໄດ້ເງິນ ບໍ່ທັນໄດ້ເຂົ້າກັບມາຫາບັນຊີໂຕນີ້ ກໍເລີຍເພິ່ນກະຜູ້ທີ່ເສຍຫາຍນະກະກັກຂັງໄວ້ນ້ອງຊາຍຫັ້ນ ແລ້ວກໍໄປແຈ້ງຄວາມຫຼັງຈາກນັ້ນຫັ້ນນະ. ກໍນີ້ແຫຼະເລື່ອງລາວທີ່ເປັນມາຈັ່ງໃດ ກໍແບບນີ້ແຫຼະ. ແຕ່ຕອນນີ້ເພິ່ນກໍບໍ່ທັນໄດ້ວ່າແນວໃດເນາະ ວ່າຊັ້ນຊະເນາະ. ໂດຍ ກໍຊິອັນວ່າໃຫ້ອັນນ່າ ນ້ອງຊາຍນີ້ໄປໃຊ້ໜີ້ 32 ລ້ານ ແລ້ວອອກຄຸກກໍບໍ່ໄດ້ເວົ້າແນວໃດ. ເວົ້າ ຜູ້ເສຍຫາຍຫັ້ນເວົ້າ ອ້າຍຕຽງ. ແລະພວກນ້ອງຫັ້ນແຫຼະບໍ່ມີເງິນ ບໍ່ມີເງິນ ບໍ່ມີເງິນ ບໍ່ຮູ້ແນວຫາ. ເງິນເພິ່ນບໍ່ແມ່ນມາຂອງເຮົາເນາະ. ແມ່ນ. ນີ້ແຫຼະ ເຂົາເອີ້ນວ່າເປັນແພະຮັບບາບຄົນອື່ນແທ້ໆເລີຍເດ້ນີ້ພີ່ນ້ອງ ອັນຕະລາຍ. ນີ້ກໍຝາກເຕືອນກັບສັງຄົມເລີຍແຫຼະເນາະ ມັນມາໃນທຸກຮູບແບບອີ່ຫຼີ. ຄືສະຫຼຸບຫຍໍ້ໆແບບນີ້ເນາະ ຄືນ້ອງຂອງສາວຈ້ອຍນີ້ນະ ວ່າງວຽກ ແລ້ວຢາກໄປເຮັດວຽກ ແລ້ວໄປສະໝັກວຽກ ແລ້ວແມ່ນຜູ້ຮັບ ວ່າຊິຮັບເຂົ້າເຮັດວຽກ ແລ້ວຂໍເງິນ 500,000 ຄ່າເຂົ້າເຮັດວຽກ ແມ່ນ ແມ່ນບໍ່? ຖ້າບໍ່ສະນັ້ນ ແລ້ວໃຫ້ເອົາ QR ນີ້ໄປປ່ຽນເງິນນຳເຂົາ ແມ່ນ ເພາະວ່າມີຄົນຊິມາປ່ຽນເງິນ ແລ້ວໃຫ້ບອກວ່າເປັນນ້ອງຊາຍຂອງຜູ້ສົ່ງ QR ໃຫ້. ບັນຫາມັນຄືໂຕນີ້. ໂດຍ. ບັດນີ້ພໍຜູ້ທີ່ຈະປ່ຽນເງິນຫັ້ນ ໂອນເງິນເຂົ້າບັນຊີນັ້ນປັບ ຄືງຽບເລີຍ. ຜູ້ທີ່ສົ່ງ QR ມາໃຫ້ນ້ອງສາວຈ້ອຍນີ້ນະ ແລ້ວແມ່ນປິດທຸກສິ່ງທຸກຢ່າງ ປິດການຕິດຕໍ່ຫຍັງເລີຍ. ເງິນກັບໝໍຜູ້ທີ່ໂອນຫັ້ນ ແລ້ວແມ່ນບໍ່ໄດ້ຄືນ. ແຕ່ໝໍນີ້ກໍບໍ່ຮູ້ວ່າເຂົາໂອນແທ້ຫຼືບໍ່ແທ້ອີກ. ແມ່ນ. ກໍບໍ່ຮູ້ນຳເຂົາແມ່ນບໍ່? ບໍ່ຮູ້ ແລ້ວກໍມີແຕ່ໄຫ້ຢ່າງດຽວ. ໃນຈຸດໆນັ້ນກໍມີແຕ່ໄຫ້ ໄຫ້ແລ້ວກໍບໍ່ຮູ້ແນວຊິເຮັດ ແລ້ວເຂົາວ່າຈັ່ງໃດກໍໄປຕາມເຂົາຫັ້ນນະ. ແບບຜູ້ນັ້ນ ອີກຜູ້ໜຶ່ງຫັ້ນເນາະ ຜູ້ທີ່ເສຍຫາຍຫັ້ນນະ ເພິ່ນເປັນຄົນແບບຮູ້ທັນຢູ່ແລ້ວຫັ້ນນະ ຮູ້ທັນແບບ ຄວາມໝາຍວ່າເພິ່ນເຄີຍອອກໂລກກວ້າງ ແລະ ອ້າຍນີ້ຫັ້ນ ອ້າຍຂອງນ້ອງ ຫາກໍອອກຈາກບ້ານ ແມ່ນ ນ້ອງຊາຍ ບໍ່ເຄີຍໄປໃສ ມັນບໍ່ເຄີຍກິນເຫຼົ້າກິນເບຍ ບໍ່ເຄີຍສູບຢາ ບໍ່ໄດ້ໄປໃສ. ອັນນີ້ກໍສະໝັກທາງໃນໂທລະສັບ ທາງ ຫາກໍເຫັນ ເຟສນະ ໃນໂທລະສັບເທື່ອດຽວຫັ້ນ. ແມ່ນ. ແຕ່ວ່າເພິ່ນວ່າ ຄັນວ່າເອົາເງິນ 32 ລ້ານຫັ້ນໄປໃຫ້ແລ້ວຈັ່ງໄດ້ອອກ ບໍ່ ອັນຜູ້ແຈ້ງຄວາມ. ແມ່ນ. ແຕ່ບັນຫາຄືຜູ້ນີ້ນີ້ຊິເອົາມາແຕ່ໃສ? ແມ່ບໍ່ມີ ຫາແນວໃດ ມີແຕ່ຄິດຮອດລູກເລີຍ ໄຫ້ເທົ່ານັ້ນນະ. ກໍເຊີນຢາກໄປໄຖ່ລູກ ຢາກໄປຢາມຫັ້ນ ກໍບໍ່ມີປັນຍາໄປ ຄືດຽວນີ້. ໄດ້ຈັກເດືອນແລ້ວແມ່? ກໍແມ່ນໄດ້ເດືອນປາຍແລ້ວບໍ ເດືອນນີ້ກໍຍັງໝົດແລ້ວເດ້. ເຂົ້າວັນທີ 23 ເດືອນ 1 ເນາະ 23 ເດືອນ 1. ມີເງິນວ່າບໍ່ມີ ແສນສອງແສນ ໄປຊື້ແນວອື່ນຊະ ບໍ່ອຶດແນວເສຍ. ອັນນີ້ເພິ່ນມີລູກນ້ອຍອີກແມ່ນບໍ່? ຈັກເດືອນລະລູກນ້ອຍເພິ່ນ? ຜູ້ເພິ່ນ ປີກັບ 5 ເດືອນ. ປີກັບ 5 ເດືອນ. ແລ້ວເມຍເດ້ບັດນີ້? ເມຍກໍໄປເຮັດການ ພໍໄດ້ສົ່ງເງິນໃຫ້ຜົວຫັ້ນແຫຼະ ສົ່ງເຂົ້າໃຫ້ຜົວ. ໄປເຮັດວຽກຢູ່ໃນທ່າແຂກຫັ້ນລະ ໄປຂາຍເຄື່ອງກັບຄົນຫວຽດນາມ ມື້ລະແສນເພິ່ນໃຫ້ນະ ກໍໄດ້ໄປສົ່ງເຂົ້າສົ່ງນ້ຳຜົວຫັ້ນລະ. ພໍໄດ້ຫາກິນວັນໆຫັ້ນນະ. ອັນນີ້ກໍຝາກເຕືອນໄພເນາະ ພີ່ນ້ອງເນາະ ກັບສັງຄົມເລີຍແຫຼະ ກໍໃຫ້ເອົາເລື່ອງຂອງຄອບຄົວນ້ອງຈ້ອຍນີ້ມາເປັນບົດຮຽນວ່າ ຢ່າໄວ້ໃຈໃຜເດັດຂາດ ຖ້າຄົນເຮົາບໍ່ຮູ້ຈັກກັນ. ແມ້ນແຕ່ເປັນຄົນທີ່ຖື QR ຂອງຄົນອື່ນແລ້ວໄປໃຫ້ເຂົາປ່ຽນຊື່ໆ ຍັງຕິດຄຸກຍ້ອນ. ໂຕນີ້ກໍຝາກເຕືອນໄພ ຝາກແທ້ໆເລີຍເນາະ ຂໍໃຫ້ເປັນອຸທາຫອນ ແລ້ວກໍເປັນບົດຮຽນອັນລ້ຳຄ່າ ຂໍໃຫ້ເກີດຂຶ້ນແຕ່ກັບຄອບຄົວນີ້ເປັນຄອບຄົວສຸດທ້າຍລະພໍ. ແມ່ນແຫຼະ ຜູ້ບໍ່ຮູ້ຄືຄອບຄົວສາວຈ້ອຍນີ້ ທັງເຈັບທັງເໝັນພີ່ນ້ອງ ເງິນກໍບໍ່ໄດ້ນຳເຂົາ ແລ້ວກໍຕ້ອງໄດ້ຕິດຄຸກອີກ ເສຍເວລາຄ້າຂາຍ ບໍ່ມີຜູ້ເບິ່ງແຍງລູກເຕົ້າອີກ. ບັດນີ້ລູກນີ້ກໍຄືໃຫ້ໃຜລ້ຽງໃຫ້? ຕອນນັ້ນແຫຼະມາຢູ່ກັບນ້ອງເນາະ ແລ້ວບັດນີ້ນະນ້ອງກໍ ເພາະວ່າລ້ຽງຜູ້ນີ້ແດ່ ເບິ່ງຜູ້ນີ້ແດ່ ແລ້ວບັດນີ້ແຫຼະ ພໍ່ເຖົ້າເພິ່ນເອົາເມືອກໍໄດ້ປະມານທິດສອງທິດນັ້ນລະ ເມືອພຸ້ນແດ່ ມາພີ້ແດ່ ກໍປ່ຽນດຽວ ກໍເຮັດອັນໃດມັນເປັນແລ້ວ. ຈັ່ງໃດກໍສູ້ໄປ ເພິ່ນຊິວ່າຈັ່ງໃດກໍອາໄສທັງເຈົ້າໜ້າທີ່ ອາໄສທັງອຳນາດການປົກຄອງທັງເບິດຫັ້ນແຫຼະ ຝາກຄວາມຫວັງນຳ. ກໍທາງການຢາກໃຫ້ນ້ອງເພິ່ນໄດ້ຮັບຄວາມເປັນທຳ ຢາກໃຫ້ໄດ້ຮັບຄວາມເປັນອິດສະຫຼະ ເພື່ອຫາເງິນລ້ຽງຄອບຄົວໃນອະນາຄົດ ແລະ ລູກກໍຍັງນ້ອຍ. ໃນເມື່ອມັນເກີດແບບນີ້ກໍເຫັນໃຈຢູ່ດອກ ເຫັນໃຈທັງສອງຝ່າຍ ເຫັນໃຈທັງຄອບຄົວຂອງນ້ອງຈ້ອຍນຳ ແລ້ວກະເຈົ້າໜ້າທີ່ເພິ່ນກໍໜ້າຈະປະຕິບັດຕາມຂັ້ນຕອນຂອງເພິ່ນຢູ່ແລ້ວ. ກ່ອນເພິ່ນຊິເຮັດຫຍັງ ເພິ່ນກໍເບິ່ງໄປຕາມ ເຂົາເອີ້ນວ່າເນື້ອຜ້າ ຫຼືວ່າຫຼັກຖານ. ໂດຍ. ເພາະວ່າໃນມື້ດັ່ງກ່າວ ເຮົາ ຍົກຕົວຢ່າງເພິ່ນຖາມອີ່ຫຍັງມາແລ້ວ ເຮົາຮັບໄປແລ້ວ ມັນກໍເປັນຂໍ້ມູນທີ່ມັດເຮົາເອງເນາະ ທັງໆທີ່ບາງເທື່ອນີ້ເຮົາອາດຈະຮູ້ເທົ່າບໍ່ເຖິງການ ຢ້ານແຮງກໍມີແຕ່ຮັບໄປເລີຍ ຮັບໄປແລ້ວຄິດວ່າຮັບແລ້ວມັນຊິໂທດເບົາ ມັນແຮ່ງເປັນການຜູກມັດຕົວເອງກໍມີ ເພາະວ່າເວົ້າບໍ່ໄດ້ ຕອນນີ້ກໍໄດ້. ນີ້ແຫຼະພີ່ນ້ອງເອີຍ ເຮົາຈັ່ງວ່າເປັນຫຍັງເຮົາຈັ່ງຕ້ອງໄດ້ອອກສູ່ໂລກກວ້າງ ເປັນຫຍັງເຮົາຕ້ອງໄດ້ຮັບການຮຽນການສຶກສາ ເພື່ອໃຫ້ຮູ້ໃຫ້ທັນຄົນເນາະ. ຄືນ້ອງເພິ່ນນີ້ບໍ່ເຄີຍອອກຈາກບ້ານວ່າຊີ້ ອອກໄປປຶບເຈີໂລກໃໝ່ ເຊື່ອໃຈຄົນແລ້ວ. ຄືແມ່ນັ້ນ ແມ່ກໍບໍ່ເຄີຍໄປທີ່ໃດ. ໝູ່ເວົ້າອີ່ຫຍັງກໍມີແຕ່ວ່າໝູ່ຫວັງດີ ທີ່ຈິງບາງເທື່ອຜູ້ເຂົາຢາກໂກງຄົນ ຫຼືວ່າເຫັນແກ່ຕົວເອງ ເຂົາຊິບໍ່ຄິດໃສ່ວ່າເຈົ້າຊິເດືອດຮ້ອນສ່ຳໃດ ເຂົາຄິດແຕ່ວ່າເຮັດແລ້ວຂ້ອຍຊິໄດ້ຕົວນັ້ນແລ້ວ ຜູ້ນີ້ນີ້ຮັບບາບແທນເຂົາ ເຂົາບໍ່ໄດ້ສົນໃຈ. ນີ້ກໍຝາກນຳພີ່ນ້ອງ ຝາກອຸທາຫອນດີໆ. ມາ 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 ບໍ່ສຸກ ມາ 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 ກິນໜ້ອຍກໍໜ້ອຍໂພດເນາະ ກິນໃຫ້ອີ່ມຊະ ມາ ມາ ບໍ່ສຸກ ມາ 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 ຂຶ້ນມາ. ຄົນເຮືອນດຽວວ່າກິນເປັນຮີດເປັນຄາວ. ນ້ອງກິນແລ້ວຫວາ? ນ້ອງຈ້ອຍກິນແລ້ວຫວາ? ກິນແລ້ວ. ເປັນอะไร ກິນເຂົ້າກໍຄິດຮອດພາເຂົ້າຜົວແຕ່ງໃຫ້ກິນ. ຄິດຮອດແລ້ວເນາະ. ກິນເຂົ້າກ່ອນພີ່ນ້ອງເອີຍ ປິດທ້າຍລາຍການຢູ່ທີ່ພາເຂົ້ານ້ອງຈ້ອຍ ກໍເປັນຄົບຮອບຫຼາຍເດືອນເລີຍແຫຼະ ທີ່ບໍ່ໄດ້ມາກິນເຂົ້າຢູ່ຈຸດນີ້ເນາະ. ຈັ່ງໃດກໍຝາກຕິດຕາມ ຝາກກົດໄລກົດແຊ ຄອມເມັນແດ່ເດີ. ສະບາຍດີ ສະບາຍດີທຸກຄົນເດີ.